ສະບາຍດີ ສະບາຍດີ. ສຳລັບຄລິບນີ້ ຂ້າພະເຈົ້າຈະມາແນະນຳວິທີຕິດຕັ້ງແຊມຄີບອດລຸ້ນ Cutzman SV800 ຫຼື AKX11 ເນາະ. ຫຼັງຈາກທີ່ໄດ້ຮັບຊຸດແຊມຂອງເຮົາທີ່ໄດ້ສົ່ງເປັນ USB ໃຫ້ ຫຼືວ່າເປັນໄຟລ໌ເນາະ. ຫຼັງຈາກນັ້ນໃຫ້ທຸກຄົນສຽບ USB ເຂົ້າໄປໃນຄີບອດກ່ອນເດີ. ຫຼັງຈາກສຽບ USB ເຂົ້າໄປແລ້ວນະ ໃຫ້ທຸກຄົນກົດໂຕນີ້ເລີຍ USB device ນີ້ເນາະ ກົດປຶບ ຫຼັງຈາກກົດເຂົ້າມາແລ້ວ ມັນຈະເຂົ້າມາໜ້າ USB ເຮົາເລີຍ. ຫຼັງຈາກນັ້ນແຫຼະໃຫ້ເລື່ອນແທັບ ໂຕນີ້ຊິເປັນໂຟນເດີຈັງຫວະທີ່ເຮົາໄດ້ລົງໄວ້ໃຫ້ເນາະ. ເລື່ອນແທັບໂຕນີ້ເນາະ ຈ້ຳໄປໃສ່ໜ້າສອງ. ຫຼັງຈາກຫັ້ນແລ້ວ ລະຈະເຫັນຕຸ້ຍແຊມ SV800 ລະໃຫ້ກົດຕິກເຂົ້າໄປເລີຍ. ສຳລັບຊື່ໄຟລ໌ມັນຊິຂຶ້ນວ່າ MTK ເນາະ. ຫຼັງຈາກເຫັນແບບນີ້ແລ້ວ ລະໃຫ້ທຸກຄົນກົດ Execute ນີ້ເລີຍ ແລ້ວກໍກົດ Yes. ຫຼັງຈາກນັ້ນແລ້ວກໍລໍຖ້າການດາວໂຫຼດຈົນເສັດເຕັມຮ້ອຍແລ້ວ ແລ້ວຈັ່ງກົດໂອເຄ. ຫຼັງຈາກນັ້ນແລ້ວກໍລຽບຮ້ອຍເນາະ ການຕິດຕັ້ງແຊມເສັດສົມບູນ. ສຳລັບເຄື່ອງນີ້ເຮົາໄດ້ລົງຕິດຕັ້ງລະບົບແລ້ວລຽບຮ້ອຍແລ້ວເນາະ ຈະບໍ່ໄດ້ລົງຊ້ຳອີກ. ກໍຄືທຸກຢ່າງເສັດສິ້ນຕາມນີ້ແຫຼະເດີ ສຳລັບວິທີການລົງແຊມເຈົ້າ.